າຍດີເນາະ ມາພົບກັບຊ່ອງນັກລ່າຫາກິນຄືເກົ່າ. ມື້ນີ້ມາສວຍ ມື້ນີ້ນະ ຂາກ່ຽວເຂົ້າເນາະ ກ່ຽວເຂົ້າແລ້ວ ແລ້ວຄ່ອຍຂຶ້ນມາ. ແຕ່ວ່າທີມງານເຮົາສາມຄົນນີ້ ເຮົາມາສົ່ງແຕ່ເຊົ້າພຸ້ນລະ. ຜູ້ໜຶ່ງໃຫ້ໄປຕົ້ນໝາກໄຮ ເຮົາຍິງຄລິບກ່ອນນີ້ເນາະ ອີກສອງຄົນລະໃຫ້ໄປເບິ່ງປ່າຕາວ. ແຕ່ຝົນນີ້ຫາເຂົາເຈົ້າເມື່ອກີ້ນີ້ແມ່ນ ຕົ້ນໄຮຫັ້ນ ໂຕນົກບໍ່ເຂົ້າຫຼາຍຄືປີກາຍນີ້ຊ້ຳ. ປີກາຍນີ້ ໂອ້ ນົກເຂົ້າຫຼາຍ ເປັນນຳປີນີ້ມັນອັນນັ້ນແດ່ ມັນສຸກໄວ ຝົນເລີຍຫ້ຳມັນ ເຮັດໃຫ້ໝາກສົ້ມ ນົກກໍເລີຍບໍ່ມັກບໍ. ດຽວຊິຂຶ້ນໄປສັນພູແລ້ວຈຶ່ງຊິໂພນີ້ຫາເຂົາເຈົ້າໃໝ່ເນາະ ເພາະວ່າຢູ່ທາງລຸ່ມຫັ້ນບໍ່ໄດ້ຍິນແຈ້ງປານໃດ. ໂພນີ້ຫາເຂົາເຈົ້າແລ້ວກະຊິຖາມເຂົາເຈົ້າວ່າທາງໃດເປັນໄປເນາະ ໃຫ້ເຂົາເຈົ້າໄປຊອກກ່ອນ ໜ້າຈະມີອັນໝາກໄມ້. ແຕ່ໝາກໄມ້ທີ່ເຮົາເຫັນ ເຮົາກະບອກເຂົາເຈົ້າໄປເບິ່ງໝົດລະ ມື້ນີ້ກະ ບາງເທື່ອກະຊິໄປປ່າຕາວ ບາງເທື່ອກະຊິນຳໄປຫາອ້າຍຢູ່ຕົ້ນໄຮຫັ້ນເນາະ. ໂອເຄເນາະ ສວຍຊິຍ່າງຂຶ້ນພູນີ້ກໍບໍ່ຢາກຮ້ອນປານໃດນີ້. ດຽວຍ່າງຂຶ້ນພູກ່ອນ ຮອດສັນພູແລ້ວຈຶ່ງໂພນີ້ຫາທີມງານ. ໂອເຄເນາະ ຮອດກາງສັນລະ ໂອ້ ບໍ່ໄຫວ ຍ່າງຕອນອັນ 11 12 ໂມງນີ້ ຮ້ອນແທ້ຮ້ອນວ່າ ເກືອບບໍ່ລອດ ຍ່າງຮອດສັນຢູ່ເກືອບຫາຍໃຈບໍ່ທັນເນາະ. ໂພນີ້ຫາທີມງານກ່ອນ. ເປັນຈັ່ງໃດ ເປັນຈັ່ງໃດ ນີ້ແຈ້ງຢູ່ບໍ່? ໂອເຄເນາະ ຕິດຕໍ່ຫາທີມງານໄດ້ລະ. ອ້າຍທີ່ໄປນັ່ງອັນຕົ້ນໝາກໄຮກະ ລາວບໍ່ໄດ້ນັ່ງຊ້ຳ ລາວວ່າບໍ່ມີນົກ ກະລາວໄປເລາະຊອກຍິງກະຮອກເນາະ ເທິງພູ. ເຮົາຊິໄປນັ່ງເອົາ ຖ້າຍິງນົກເປົ້າ ນົກມັນຕອນແລງເນາະ ເພາະມື້ເຊົ້ານີ້ລາວໄດ້ນົກເປົ້າໂຕໜຶ່ງກັບກະຮອກໂຕໜຶ່ງຢູ່ເທິງ. ສ່ວນທີມງານສອງຄົນເລີຍແມ່ນໄປປ່າຕາວເນາະ ມີສອງຕົ້ນ ກະຊິໃຫ້ເຂົາເຈົ້ານັ່ງເລີຍ ຕົ້ນທີ່ເຮົາເບິ່ງຫັ້ນລະ ມີຮອຍຫງຽນບີບ. ຫວັງວ່າຈະໄດ້ຍິງເນາະ ເພາະວ່າໄປຕະຫຼອດເຂດນັ້ນ ແຕ່ວ່າບໍ່ໄດ້ນັ່ງເຈາະເອົາເງິນຈັກບາດ. ດຽວຊິໄປສັງເກດການເນາະ ຕົ້ນໄຮນີ້ ເປັນຫຍັງປີນີ້ນົກບໍ່ມີ? ປີກາຍນີ້ນົກໂຄດຫຼາຍເລີຍ ແຕ່ວ່າປືນເຮົາພັດເພກາຍນີ້. ມາຮອດແລ້ວເນາະ ຄືວ່າເຫັນນົກອ້ອຍບິນຢູ່ ສວຍປານນີ້ຍັງມີນົກອ້ອຍບິນຢູ່. ທີມງານຕັ້ງບໍ່ຢາກຍິງ ເພາະມັນສູງ. ນົກອ້ອຍ ດຽວເຮົາເຮັດຮ່າງໃໝ່ເນາະ ເຮັດຮ່າງຢູ່ນອກນີ້ຍິງນຳ ເພາະວ່າເຮັດຢູ່ໃນແລ້ວມັນຍິງຕັ້ງຊາກໂພດ. ໄວ້ຈັບຕຳ ງານີ້ມັກມາ ແຕ່ວ່າເຮົາບໍ່ຄ່ອຍໄດ້ຍິງງານີ້. ໂອເຄ ດຽວເຮັດຮ່າງກ່ອນ. ມາມື້ນີ້ຖືວ່າເປັນສີແດງຫຼາຍມາກເນາະ ແຕ່ວ່າຍັງມີຫຼາຍຢູ່. ເຮົານັ່ງມື້ນັ້ນຫັ້ນ ນົກເປົ້າກໍບໍ່ເຂົ້າ ກະຮອກກໍບໍ່ເຂົ້າ ແຕ່ອ້າຍລາວມາມື້ເຊົ້ານີ້ໄດ້ຍິງກະຮອກໂຕໜຶ່ງກັບ ນົກເປົ້າໂຕໜຶ່ງ. ເຮົາມາຮອດເມື່ອກີ້ນີ້ກໍເຫັນກະຮອກ ຮອກເບົາຢູ່ເທິງໜຶ່ງໂຕໜຶ່ງເນາະ ແຕ່ວ່າບໍ່ທັນໄດ້ຍິງຊ້ຳ. ເຮົາເຂົ້າໄປຫ້າງທາງໃນແລ້ວວ່າ ບໍ່ເຫັນ ຈັກມັນລົງທາງໃດ. ບໍ່ໄດ້ຍິງຊ້ຳ ເສຍດາຍຢູ່. ໂອເຄເນາະ ຊິນັ່ງໂຕນີ້ເລີຍ ຊິບໍ່ໄປໃສເລີຍແລ້ວ. ຕິດຕາມນຳກັນວ່າຈະໄດ້ຍິງຈັກໂຕ. ລືມໃສ່ລູກປືນ. ຮຽບຮ້ອຍເນາະ ນົກຈະຫຼົກ ຍິງບາດທຳອິດຕັ້ງສາກໂພດບໍ່ຖືກເນາະ. ຮຽບຮ້ອຍເນາະ ນົກຮອນ ໂຕນີ້ແມ່ນງ່າຕ່ຳເນາະ ສາມໂຕແລ້ວເຮົາຍິງ. ຮຽບຮ້ອຍເນາະ ກະເລັນ. ທີ່ຮອດພື້ນເນາະ. ຮຽບຮ້ອຍເນາະ ກະຮອກ. ໂອ້ ກະຮອກມາລັກກິນຢູ່ນີ້ເນາະ. ງ່າຕ່ຳໆໜຶ່ງ ງ່ານີ້ນະ. ໂຕນ້ອຍໆໜຶ່ງ. ໄວ້ເຂົ້າຫົວເລີຍ. ກະເລັດນີ້ ເຮົາຍິງໂຕທີສາມແລ້ວໂຕນີ້ ແຕ່ວ່າຍັງຊອກບໍ່ເຫັນຈັກໂຕເລີຍ ແຕ່ວ່າຕົກຮອດພື້ນໝົດເນາະ ດັງປົບໆໝົດແລ້ວ ແຕ່ວ່າຊອກບໍ່ເຫັນ. ມັນໂຕນ້ອຍ ເປັນສີລາຍໆນັ້ນ ເຮົາບໍ່ຄ່ອຍຢາກເຫັນເນາະ. ເຈັບເນາະ ຈັກໜ້ອຍຕົກແບບນີ້. ຕອນນີ້ 4 ໂມງເຄິ່ງແລ້ວເນາະ 4 ໂມງເຄິ່ງ 5 ໂມງຫຍັງລະ. ເຮົາຈະບໍ່ຍິງແລ້ວເນາະ ນົກນ້ອຍນະ ເຮົາຈະຖ້າຍິງນົກເປົ້າກັບກະຮອກ ນົກໃຫຍ່ເນາະ. ບໍ່ຮູ້ວ່າຊິເຂົ້າບໍ່ ແຕ່ວ່າອາເວັນໆນັ້ນ ເຮົາເຫັນກະຮອກສາມໂຕ ຮອກເບົາໂຕໜຶ່ງ ແລ້ວກະຮອກດິກສອງໂຕ. ຮອກເບົາຫັ້ນເຮົາຍິງບໍ່ຖືກນະ ບໍ່ຮູ້ວ່າເປັນຫຍັງ ເສຍດາຍຂະໜາດ ໄດ້ແຕ່ຮອກດິກສອງໂຕເນາະ. ຫວັງວ່າຄ່ຳມັນຈະມາເນາະ. ບໍ່ເລື່ອງຄືເກົ່າເນາະ ຕົ້ນໄຮຕົ້ນນີ້. ນົກເປົ້າກໍບິນອ້ອມໄປອ້ອມມາ ກໍບໍ່ຍອມເຂົ້າ ກະຮອກກໍບໍ່ເຂົ້າ. ເຫັນເຂົ້າສອງໂຕແມ່ນມືດແທ້ມືດວ່າ ມືດສ່ຳນີ້ລະຈຶ່ງເຂົ້າ. ໃຊ້ໄຟສາຍໃສ່ແລ້ວວ່າແລ່ນລົງ ຖືວ່າຫຼັກສົມຄວນລະ. ຮອກແຖວນີ້ ເປັນນຳຄົນມາຫາຫຼາຍໂພດ. ໂອ້ຍ ແລງມາບໍ່ໄດ້ຈັກໂຕເນາະ. ໃຄແຕ່ວ່າກາງເວັນເຮົາຍັງໄດ້ຍິງອັນສອງໂຕກ່ອນເນາະ ເສຍດາຍຮອກເບົາເຮົາຍິງບໍ່ຖືກ. ຊິນັ່ງຖ້າເນາະ ນັ່ງຖ້າທີມງານ ບໍ່ຮູ້ວ່າຊິລົງມາທາງນີ້ບໍ່ ຊິໂຟນີ້ຫາ ພໍດີໄປເຝົ້າກໍໄຮນີ້ເລີຍ. ໂອເຄເນາະ ສະຫຼຸບຜົນງານສຳລັບເຮົາ ໄດ້ກະຮອກສອງໂຕ ແລ້ວກະນົກປະມານ 10 ປາຍເນາະ ກະກະເລັນສອງໂຕ. ທີມງານບໍ່ຮູ້ວ່າເປັນຈັ່ງໃດ ທີມງານກະ ໂຟນີ້ຫາກະຍາກຂະໜາດ ວ່າຊິເຝົ້າເບິ່ງເຢັນເນາະ ແຕ່ວ່າຟ້າມາບຢູ່ ຢ້ານຝົນເນາະ. ໂຟນີ້ຫາທີມງານກ່ອນວ່າຊິຖ້າບໍ່ ວ່າທີມງານກໍມີຕົ້ນໝາກຕາວເນາະ ທີ່ຫ້ອຍເຢັນບີບໃໝ່ໆຢູ່ ແຕ່ວ່າຟ້າຝົນບໍ່ເປັນໃຈ. ນີ້ເນາະ ຜົນງານເຮົາ ກະເລັນທຳມະດາສອງໂຕ ແຕ່ວ່າເອົາອອກຈາກຖົງແລ້ວບໍ່ຮູ້ວ່າໄປຕົກໃສ. ໄດ້ກະຮອກຕອກສອງໂຕເນາະ ແລ້ວກະນົກກັບກະເລັນພໍດີເປັນ 15 ໂຕ ແຕ່ວ່າໄດ້ 17 ໂຕເຮົາມື້ນີ້ ກະຖືວ່າໝານຢູ່ສຳລັບເຮົານະ. ບໍ່ວ່າທີມງານຊິເປັນຈັ່ງໃດເນາະ. ຖ້າຝົນບໍ່ຕົກກະຊິຖ່າຍໃຫ້ເບິ່ງເນາະວ່າທີມງານໄດ້ຈັກໂຕ ແຕ່ຢ້ານຝົນຕົກແລ້ວມັນຊິຍາກເນາະ. ໂອເຄ ຊິຍ່າງກັບກ່ອນບັດນີ້ນະ ຖ້າວ່າເຫັນຫຍັງກະ ໄດ້ຍິງຫຍັງຕາມທາງກະຊິຖ່າຍໃຫ້ເບິ່ງເນາະ. ຖ້າບໍ່ໄດ້ຍິງຫຍັງກະຊິປິດຄລິບໄວ້ສ່ຳນີ້ເນາະ. ຖ້າຝົນບໍ່ຕົກລະຈະສອບຖາມທີມງານເນາະວ່າໄດ້ຈັກໂຕ. ຄືຊິໝານກວ່າເຮົາຢູ່ບໍ່ ເພາະວ່າເຮົາມາປະມານສວຍແລ້ວເຮົາຈຶ່ງມາເນາະ ແຕ່ວ່າທີມງານເຮົາມາແຕ່ເຊົ້າພຸ້ນ ເຮົາໜ້າຈະໄດ້ຍິງກ່ອນ.